ພັກຜ່ອນ. ຫັນມາເບິ່ງທາງພີ້ກ່ອນ. ວ່ານີ້ມັນບໍ່ມາພີ້ເອີຍ. ເບິ່ງພີ່ນ້ອງເບິ່ງ ໄວຂະໜາດເນາະ ອັນນີ້ ໂອ້ ມາແປັບດຽວໄດ໋ ຈົນຊິຄຸງແຫຼະເນາະ ອັນນີ້ ໂອ້ໂຫຍ ຄັກຫຼາຍ.ເອົາ ພີ່ນ້ອງເນາະ ກາບທັກທາຍສະບາຍດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນພີ່ນ້ອງ ພົບພໍ້ກັບທ່ານນ້ອງຫຼ້າອີກເນາະ. ເອົາ ໃນຕອນນີ້ພີ່ນ້ອງເອີຍ ດຽວຊິຖ່າຍອັບເດດເຮືອນພໍ່ປະສົງຄືເກົ່າເນາະ. ໃນຕອນນີ້ກໍກຳລັງດຳເນີນການກໍ່ພີ່ນ້ອງເອີຍເນາະ. ທາງນ້ອງຫຼ້າກໍໄດ້ມາແຕ່ຮ້ານຄ້າພີ່ນ້ອງເນາະ ໄປຊື້ປາເນາະ ຊື້ປາໃຫ້ກັບຕາດອງພີ່ນ້ອງເອີຍ ມາເຮັດກ້ອຍເນາະ ຊື້ມາ 2 ໂລພີ່ນ້ອງ ຢ້ານທີມງານບໍ່ອີ່ມວ່າຊັ້ນເນາະ. 2 ໂລກໍປະມານແສນເທົ່າໃດພີ່ນ້ອງ 120,000 ເນາະ 120,000 ພີ່ນ້ອງ 2 ໂລເນາະ ຖືກຢູ່ໂລ 60 ພັນພີ່ນ້ອງ 2 ໂລກໍ 120,000 ພີ່ນ້ອງເນາະ. ແລ້ວກໍເປັນໝາກເງາະໝາກນາວອີ່ຫຍັງເນາະ ພໍດີເບິດໄປອັນ 150,000 ພີ່ນ້ອງ ເບິດໄປ 150,000 ເນາະ ມື້ນີ້. ເອົາ ແຕ່ວ່າພີ່ນ້ອງເອີຍເນາະ ຢ້ານເຮັດກິນບໍ່ໄດ້ເບິດດອກພີ່ນ້ອງເອີຍເນາະ ເຮັດກິນໜ້ອຍໜຶ່ງ. ທາງທີມງານນ້ອງແມັກ ນ້ອງຕຸ້ຍທອງພີ່ນ້ອງເອີຍ ໄປສະຫຼຸບງານຢູ່ຫ້ອງນ້ຳເນາະ ອ້າຍຄຳຫຼ້າເພິ່ນພີ່ນ້ອງເອີຍເນາະ. ນ້ອງຫຼ້າບໍ່ໄດ້ໄປນຳເພິ່ນ ນ້ອງຫຼ້າຍັງຢູ່ຄາເບິ່ງວຽກຕົວນີ້ຢູ່ພີ່ນ້ອງເນາະ. ແລ້ວກະຊື້ແນວຢູ່ແນວກິນໃຫ້ກັບທີມງານ ວ່າຊື້ມາເຜື່ອບັດເນາະ ທາງທີມງານບັດບໍ່ຢູ່ຊ້ຳບາດ ຢູ່ບໍ່ຄົບຄົນພີ່ນ້ອງເອີຍເນາະ. ໄປກິນຢູ່ພຸ້ນນຳ ທີ່ເພິ່ນໄປປິດຈອບຫ້ອງນ້ຳພີ່ນ້ອງເນາະ ຫ້ອງນ້ຳອ້າຍຄຳຫຼ້າເພິ່ນ ໄປອັນຕິດບານປະຕູເນາະ ແລ້ວກໍຕັ້ງສ້ວມພີ່ນ້ອງ ທາງພຸ້ນກໍໄດ້. ເອົາ ແລ້ວກໍຕອນນີ້ພີ່ນ້ອງເອີຍ ດຽວຊິມາເບິ່ງງານເນາະ ຄືບໜ້າຮອດໃສແລ້ວພີ່ນ້ອງເອີຍ. ເບິ່ງແລ້ວ ໂອ້ ພີ່ນ້ອງ ໄວອີ່ຫຼີເນາະ ເຜີມາແປັບດຽວເອງເດ້ພີ່ນ້ອງເອີຍເນາະ. ໄປ ດຽວໄປເບິ່ງບັນຍາກາດນຳກັນພີ່ນ້ອງ ພີ່ນ້ອງເນາະ. ທ່ານປະສົງກໍກຳລັງບໍ່ລຸກກຸກກົວຢູ່ພີ່ນ້ອງເອີຍ. ນີ້ແຫຼະບັນຍາກາດກຳລັງກໍ່ເນາະ. ເອົາ ສະບາຍດີບ່າວຊົງເນາະ ສະບາຍດີ ພີ່ນ້ອງ. ໂອ້ ໄວຂະໜາດເນາະພີ່ນ້ອງເອີຍ ເຜີແປັບດຽວເອງໄດ໋ເນາະ. ຕັ້ງວົງກົບພີ່ນ້ອງເນາະ ນີ້ເດ້ ຢູ່ທີ່ເຮືອນບ່າວຊົງຄືເກົ່າເດີ. ຕອນນີ້ກໍໄດ້ ນີ້ແຫຼະ ນີ້ ຫັນມາທາງພີ້ກໍໄດ້ ແລ້ວເບິດແລ້ວເນາະ. ນ້ອງຫຼ້າຊື້ປານິນມາພີ່ນ້ອງເອີຍເນາະ ຂາຍບໍ່ອອກປານິນເຮົາມື້ນີ້ພີ່ນ້ອງເນາະ. ຊື້ມາ 2 ໂລ ຊິໃຫ້ຕາດອງໃສ່ ຫາບ່ອນໃສ່ໄວ້ລະ ຄືວ່າຕາດອງກໍບໍ່ມີຕູ້ບາດນີ້ ບໍ່ມີຕູ້ເຢັນບໍ່? ເພິ່ນມີບໍ່ຕູ້ເຢັນ? ເຮືອນພໍ່ເຖົ້າ ໄປຝາກ ຝາກນຳພໍ່ເຖົ້າບໍ່? ແມ່ນ ທາງພໍ່ເຖົ້າປະສົງ ເພິ່ນມີບໍ່? ມີ. ທາງພໍ່ຕູ້ພີ່ນ້ອງ ເຮືອນພໍ່ຕູ້ເພິ່ນ ເພິ່ນມີຕູ້ເຢັນ ກໍໄປຝາກນຳເພິ່ນນັ້ນແຫຼະ ປາຫຍັງກໍໄດ້ ນີ້ຫຼັງນີ້ແຫຼະພີ່ນ້ອງ. ມາສົ່ງຫຼານເດີ ຫຼານນ້ອຍເດີ. ຮະ? ມີຫຍັງ? ຕັບໄກ່. ວັນນັ້ນເມືອສົ່ງດອກ. ຖ່າຍ ເມືອພ້ອມ ຖ່າຍແລ້ວຄລິບນີ້ກ່ອນ. ອາແປະກໍເມືອນຳ ບໍ່ໄດ້ບໍ່? ບໍ່ເມືອ ລົດອາແປະກໍມີ. ເມືອນຳຈັກເນາະ. ເຈົ້າແຫຼະເມືອສົ່ງອາແປະ. ເດີ ນ້ຳມັນບໍ່ມີໃດ໋ ລົດຂ້ອຍນະ ຂີ່ມາໂລດ. ມາສົ່ງທຳມາ. ໄດ້ ໄດ້ບໍ່ລະແມ່ ເຊັດໜ້າ ເຊັດຫວານປາກເດ້. ຕອນນີ້ກໍຍັງເມືອບ້ານຢູ່ເນາະ. ສົງໄສກິນອອກຜູ້ສາວເນາະພີ່ ໃສ່ອັນເອື້ອຍເອີ້ນບັກຫຼ້າຄັບນະ ເນາະ ເອື້ອຍເພິ່ນມາມື້ເຊົ້ານີ້ພີ່ນ້ອງເອີຍ. ເສຍດາຍ ເສຍດາຍ ເສຍດາຍບໍ່ໄດ້ບັນທຶກພາບໄວ້ເນາະ. ຜູ້ເຖົ້າໆດອກພີ່ນ້ອງ ມາເອີ້ນອາແປະບັກຫຼ້າຄັບລະວ່າ ໄປຫາລູກແປດແລ້ວເນາະ. ລູກແປດລາວກໍພາກລູກເນາະ. ຮະ? ຫົກບໍ່? 8 ເນາະ 80 ປີ. ເອີ ນະ ຢ້ານດອກກາແຟເນາະ. ບັກຫຼ້າຄັບ ໄປແລ້ວບໍ່? ລາວເບິ່ງຄລິບ ລາວຕິດຕາມມານຳຄລິບ ລາວວ່າ ໂອ້ ນີ້ບໍ່ ຕາມຫາແມ່ຮ້າງລູກແປດ ລາວວ່າ. ອາແປະພໍ້ຕົວຈິງແລ້ວປົບ ພີ່ນ້ອງເອີຍເນາະ ພໍ້ແລ້ວແມ່ຮ້າງລູກແປດເພິ່ນ ມາຫາເພິ່ນປົບ ມື້ນີ້ເອີ້ນເພິ່ນບັກຫຼ້າຄັບ ບໍ່ພໍແຮງ ປົບ ອາແປະ ໄປລີ້ ບໍ່ໄດ້ກິນເຂົ້າເນາະ ບໍ່ໄດ້ກິນເຂົ້າເຊົ້ານຳໝູ່ ພີ່ນ້ອງເອີຍ. ຢ້ານຊ້ຳ ລີ້ຢູ່ເທິງເຮືອນພຸ້ນ ເຮືອນວ່າຕະລອງພຸ້ນ. ໂອ້ ໄປເຮັດແລ້ວວ່າ. ແປະກຳລັງປະສົມປູນ ພີ່ນ້ອງເອີຍ ທາງຕະລອງເພິ່ນກະເຮັດກິນເນາະ. ເອົາ 11 ໂມງແລ້ວເດ້ ເບິດອັນນີ້ກະ ໂອ້ ພໍດີເລີຍ ເຮັດໄປເລື້ອຍໆ ເຮົານະ. ເອົາ ພີ່ນ້ອງເນາະ ຈົນວ່າພັກຜ່ອນ ຫັນມາເບິ່ງທາງພີ້ກ່ອນ. ວ່ານີ້ມັນບໍ່ມາພີ້ ເບິ່ງພີ່ນ້ອງເບິ່ງ ໄວຂະໜາດເນາະ ອັນນີ້ ໂອ້ ເຜີມາແປັບດຽວໄດ໋ ຈົນຊິຄຸງແຫຼະເນາະ ອັນນີ້ ໂອ້ໂຫຍ ຄັກຫຼາຍ ຄັກຫຼາຍ ພີ່ນ້ອງເອີຍ. ຈະໄດ້ເຕັມ ອ້ອມແລ້ວ ເກືອບຊິເຕັມແລ້ວຫວາ ເກືອບແລ້ວ. ຂຶ້ນອີກຮອບນີ້ກໍເຕັມແລ້ວບາດນີ້ ເທຄານກ່ອນ. ບໍ່ໄດ້ເທໄດ໋ ທັບເທິງວົງກົບ. ຮະ? ບໍ່ໄດ້ເທ ບໍ່ໄດ້ເທຄານໄດ໋. ທັບເທິງຫວາ ທັບເທິງວົງກົບບໍ່ໄດ້ເທໄດ້ເລີຍໄດ໋. ເທຕັກກໍບໍ່ໄດ້ເລີຍສະບາຍ. ຄັນເທ ເຮົາຊິອັນນີ້ເດ້ ເຮົາຊິໃສ່ເຫຼັກຜ່ານເລີຍ ເພາະວ່າ ເອີ ໃສ່ເຫຼັກເອົາ. ໄດ້ຫັ້ນກໍໄດ້ບໍ່? ຮະ? ໄດ້ຫັ້ນກໍໄດ້. ໃສ່ເຫຼັກແລ້ວພັບເອົາ. ເອີ ມີວິທີຂອງລາວບໍ່? ມີແຫຼະ ພັບເອົາແລ້ວບໍ່? ໃສ່ສູ່ໄກ່ພໍ່ບໍ່ໄດ້ເທເດ້ລາວວ່າ ເຫຼັກແບບນີ້ ຫັກພັບເອົາ ໂປະປູນນະນະ ໂປະປູນແລ້ວກໍໃສ່ເຫຼັກ ໃສ່ສຸດເລີຍ ເພາະວ່າຄັນເຮົາຊິເທຄານນະ ໃສ່ບໍ່ແກ້ວບໍ່ໄດ້ ກໍວ່າຫັ້ນນະ ມັນຄຸງເດ້. ຄັນເຮົາຊິເທໜ້ອຍມັນບໍ່ງາມເນາະ ຄານ. ບໍ່ ຄັນເຮົາເທວ່າມັນໃສ່ບໍ່ແກ້ວບໍ່ໄດ້ແລ້ວ ບໍ່ໄດ້ແລ້ວ ມັນຕັ້ງບໍ່ແກ້ວບໍ່ໄດ້ ເທຄານ. ແມ່ນ ຕັ້ງພໍ່ເພິ່ນໄລ່ເບິ່ງແລ້ວ. ແມ່ນ ຄັນຕັ້ງບໍ່ແກ້ວມັນກໍຊິບໍ່ໄດ້ໂຊບໍ່ແກ້ວແລ້ວພຸ້ນແຫຼະ ມັນຊິຮອດຄາງພຸ້ນແຫຼະ ຄາງຄືໂຕນັ້ນພຸ້ນແຫຼະ ພີ່ນ້ອງເອີຍ. ຄັນບໍ່ແກ້ວກໍໄດ້ ພໍດີຊິເຫັນແຕ່ປາຍແຫຼມໜ້ອຍດຽວບໍ່ແກ້ວ ຄັນເອົາຮອດພຸ້ນມັນບໍ່ງາມ. ສຳເລັດປວກຫາກໍອອກເນາະ. ແມ່ນແຫຼະ ສຳເລັດປວກເຫັນແຕ່ປາຍແຫຼມປຸ້ຍແຫຼະ ກຳລັງພົ້ນດິນນະ ເວົ້າງ່າຍໆ ມັນກໍຕ້ອງບໍ່ໄດ້ເທ ພີ່ນ້ອງເອີຍເນາະ ມັນຈັ່ງໄດ້ ອີພໍ່ວ່າ ມີແຕ່ໃສ່ເຫຼັກຜ່ານເອົາເລີຍ ຜ່ານເທິງແລ້ວກໍ ຜ່ານເອັນນີ້ເນາະ ສີ່ສອງຮູເລີຍ. ແມ່ນ ຜ່ານເລີຍ ຜ່ານເຫຼັກແລ້ວກໍເອົາປູນໂປະໆໆສຸດ ແລ້ວກໍຕັ້ງບໍ່ແກ້ວໃສ່ເລີຍຫັ້ນນະ ມັນກໍແໜ້ນຢູ່ດອກ ມັນມີເຫຼັກຢູ່ເດ້. ປາດບລັອກເນາະ ຂ້ອຍວ່າເນາະ ປາດບລັອກມາຊ້ຳ ມັນຈະພຽງ ໂປະປູນບໍ່ພຽງເດ້ ຂ້ອຍວ່າ. ຈັ່ງວ່າເນາະ ປາດບລັອກແລ້ວ ບໍ່ພຽງເດ້ ໂປະປູນ ບໍ່ພຽງແລ້ວ ເລື່ອງບໍ່ພຽງ ປາດບລັອກເອົາກໍໄດ້ ຕ້ອງປາດບລັອກເອົາດີ. ເອີ ແຕ່ເອົາຕົວໃດ ຕິດຕາມຕົວໃດມັນງາມມັນຫຍັງກໍເຮັດເອົາເລີຍ. ຮະ? ນ້ຳລາຍ ພໍໄປເຮັດເລີຍ ຍັງນີ້ ເທພື້ນນະ ຕັກອອກແມ່. ພໍຕໍ່ໄປ ສຸກແລ້ວ ຍັງນີ້ ເຈົ້າກໍໃສ່ຫຼາຍແທ້ນີ້. ຍັງ ມັນຍັງຊຶມຢູ່ ບໍ່ມີກິນແລ້ວ ໝົດອັດຕາແລ້ວ ຊິໄປຊື້ແລ້ວຊິ ຊື້ແລ້ວ ຂອງຫວານຂອງຄາວກໍຍັງຍອມແລ້ວ. ພີ່ນ້ອງເນາະ ຢາກກິນແຕ່ອັນນັ້ນລະ. ແມ່ນຫຍັງ? ຮະ? ມາມ່າບໍ່? ບໍ່ ໄຂ່ຕົ້ມ ໄຂ່ຕົ້ມ ຢ້ານວ່າຈະກິນຕົ້ມມາມ່າເນາະ ຂ້ອຍປາໂຕກໍຊື້ມາ ເຈົ້າເອົາໄປແລກຄືນໂລດ ເອົາມາໝີ່ ເອົາໝີ່ມາມ່າມາ. ເອີ ເອົາແຫຼະພີ່ນ້ອງ ຊ່າງແປະຢາກກິນຕົ້ມມາມ່າ. ໄອ້ພີ່ນ້ອງ ດຽວໄປເລາະເບິ່ງທາງຫຼັງກ່ອນເນາະ. ໂອ້ໂຕ ໄວຢູ່ລະພີ່ນ້ອງເນາະ. ມື້ນີ້ເທຄານ ມື້ອື່ນນີ້ບໍ່ແລ້ວກໍຈັກໜ້ອຍໄດ໋ພີ່ນ້ອງເອີຍ ມື້ອື່ນເນາະ ຄັນກໍ່ນີ້ໄດ໋. ມື້ນີ້ຍັງຮອດຊ່ຳນີ້ລະພີ່ ໄວໄດ໋ເນາະ. ຄ່ຳມື້ອື່ນນີ້ບາເນາະ ບໍ່ແລ້ວກໍຈັກໜ້ອຍ ຄືນ້ອງຫຼ້າວ່າແຫຼະພີ່ນ້ອງເອີຍ. ກໍນີ້ ຖືວ່າໄວພໍສົມຄວນຢູ່ໄດ໋ລະເນາະ. ໂຕ ນີ້ແຫຼະ ບລັອກກະຍັງຫຼາຍຢູ່ພີ່ນ້ອງເອີຍເນາະ ບລັອກ ບລັອກນີ້ແຫຼະ. ຄັນຊາຍນີ້ ຖ້າຮອດຂັ້ນຕອນໂບກນີ້ ຈັກວ່າຊິໄດ້ສັ່ງມາອີກ ໃຜຈັກພີ່ນ້ອງເອີຍ. ຖ້າວ່າໄດ້ໂບກຫັ້ນນະເນາະ. ອັນນີ້ກໍກຳລັງເຮັດຂັ້ນຕອນໄປກ່ອນພີ່ນ້ອງ ເຮັດໄປເທື່ອລະເລັກເທື່ອລະກ້າວເນາະ. ກຳລັງອັນ ກໍ່ແລ້ວກ່ອນ ຍັງຄ່ອຍວ່າກັນໂຕນັ້ນເນາະ. ນີ້ແຫຼະ ທາງຕາດອງເພິ່ນກຳລັງອັນແຕ່ງຢູ່ຄົວກິນພີ່ນ້ອງເອີຍ ກຳລັງອັນຊອຍປາກ້ອຍເນາະ. ສະບາຍດີພີ່ນ້ອງເນາະ. ແມ່ນ. ກຳລັງຊິກ້ອຍປາພີ່ນ້ອງເນາະ ມື້ນີ້. ກິນເອົາ ເອົາແລ້ວໄປເອີຍ 2 ໂລພຸ້ນໃດ. ບໍ່ເບິດດອກ ເຮົາ 2 ໂລເນາະ. ແມ່ນ ຈົ່ງໄວ້ໂຕໜຶ່ງເດ້. ເອົາໄວ້ໂຕໜຶ່ງເນາະ ໃສ່ຕູ້ໄວ້. ໃສ່ຕູ້ໄວ້ມື້ອື່ນ ໄວ້ກິນມື້ອື່ນ. ຊອຍຈຸນຳມາໄປເອີຍ ມື້ອື່ນ. ບໍ່ໄດ້ແທ້ໆ ມື້ອື່ນ. ເອົາໄວ້ມື້ອື່ນ ຄັນມື້ອື່ນບໍ່ໄດ້ກິນນີ້. ເອີເນາະ ໃສ່ຕູ້ໄວ້ ໄວ້ມື້ໃໝ່. ໃສ່ຕູ້ໄວ້ ມື້ແກ້ວ. ຊອຍຈຸອີກໄດ້ມື້ອື່ນ ເພາະວ່າຊິເຂົ້າໄປເຊໂນມື້ອື່ນເຊົ້າ ເຂົ້າໄປແຕ່ເຊົ້າ ເຂົ້າໄປໃຫ້ ເອົາໄປໃຫ້ໄດ້ຊອຍຈຸກັນຈັກບາດ. ເອົາຕັ້ງແຕ່ກໍ່ຕາລາງພຸ້ນພີ່ນ້ອງ ບໍ່ໄດ້ຊອຍຈຸເພິ່ນຈັກເທື່ອ ອະໄລກໍໄດ້ ຕັ້ງແຕ່ເທພື້ນພຸ້ນເນາະ. ໂອ້ຍ ຈັດໃຫ້ເພິ່ນສົມໃຈກ່ອນນະ ຈັກບາດ. ແມ່ນ ມາໂຕຊິລອງຢູ່ຊັ້ນ. ຂ້ອຍຊິເອົາຈັກໂລ 2 ໂລນີ້. 2 ໂລ. ໂອ້ຍ ທີມງານຫຼາຍຄົນເນາະ. ໂຢ ເຜື່ອເນາະ ບໍ່ກຸຄົນ ທີມງານເຮົານີ້ແຫຼະ. ມາແລ້ວ ທີມງານກຳລັງມາແລ້ວມື້ນີ້. ເອີ ມາແລ້ວ ໜັກຊິແລ້ວຢູ່ດອກ. ຊິເກັບເງິນນີ້. ປູນຈັກສອບແປະ? ຮະ? ປູນເຮົາ ປູນນະ ຍັງຢູ່ ໂອ້ ແປດສອບ ຍັງແປດສອບ. ແປດສອບ. ໂຕເກົ່າແກ່ແລ້ວ. ແຕ່ວ່າອັນນີ້ໄດ໋ພີ່ນ້ອງເອີຍ ໃບປະຕູນີ້ນ້ອງຫຼ້າໃຫ້ຕາດອງເພິ່ນເອົາມາເລີຍເນາະ. ເອົາມາແລ້ວບໍ່? ເອີ ລາວວ່າຊິໄດ້ມານີ້. ເອີ ເອົາຊະເນາະ. ມື້ອື່ນພຸ້ນແຫຼະ ນ້ອງຫຼ້າລົງເຊໂນແລ້ວ ຊິກົດເງິນມາແລ້ວກະຈ່າຍໃຫ້ເພິ່ນເລີຍ. ເທົ່າໃດບັດນີ້? ຄືເກົ່າບໍ່? ຄືເກົ່າ. ຕາມລາຄາເດີມບໍ່ ທີ່ວ່າເວົ້າກັນ? ແມ່ນໆ. ຢ້ານວ່າໄປຮ້ານແລ້ວເພິ່ນປີ້ນຄຳເນາະ ບໍ່ໄດ້ເດ້. ນີ້ຄືເກົ່າ. ຄືເກົ່າເນາະ. ເພິ່ນລອງໄລ່ຄືກັນບໍ່ກັບເຮົາໄລ່? ເພິ່ນບໍ່ທັນໄດ້ໄລ່ເລີຍໄດ໋. ບໍ່ ເຈົ້າໄປຖາມເພິ່ນບໍ່? ແມ່ນ ມີແຕ່ເພິ່ນບອກວ່າໃບລະ 170,000 ແລ້ວກໍເຮົາໄລ່ຖືກແລ້ວກໍໄປຈ່າຍມັນໂລດ. ເອີ ເນາະ ໂອເຄ ໂອເຄ ໄຄຢູ່ຊະເນາະ. ເອົາໄປໃຫ້ເຊົ້ານີ້ເພິ່ນບໍ່ນັບເລີຍ ຍັດເຂົ້າສົ່ງໂລດ. ບໍ່ ເອົາຊະ ມື້ອື່ນພີ່ນ້ອງໃຫ້ຕາດອງເພິ່ນເອົາໂຕນີ້ ດຽວບານພັບ ແລະກອກແລະກອນ ດຽວນ້ອງຫຼ້າຊິຊື້ມາແຕ່ເຊໂນເລີຍມື້ອື່ນເນາະ. ເອີ ນັ້ນແຫຼະ ຊື້ຢູ່ພຸ້ນໂລດ. ຊື້ມາແຕ່ພຸ້ນໂລດ ໂຕໃດບໍ່ພໍແລ້ວຊິຫຍິບມາພີ່ນ້ອງເອີຍ. ແລະກອກແລະກອນ ເອົາມາໝົດ. ເອົາ ຂັ້ນຕອນໂຕກໍ່ນີ້ ໂຕໃດບໍ່ພໍບໍ່ສົງ? ຫຶ? ໂຕໃດບໍ່ພໍແລ້ວແຈ້ງບອກເດີ ຕອນຖ່າຍຄລິບດຽວຊິເວົ້າເລີຍ. ຂາດໂຕໃດເນາະ? ຂາດໂຕໃດ ຕອນກໍ່ນີ້ໄດ໋. ຮະ? ເບິດບໍ່? ເຫຼັກຫຼອກເຫຼັກລວດຄົບຍັງ? ມີແລ້ວບໍ່? ມີແລ້ວ. ເອີ ມີແລ້ວ. ຂ້ອຍວ່າຄົບເບິດແລ້ວ. ຕະປູກໍນີ້ແຫຼະພີ່ນ້ອງ ຕະປູກໍມີຢູ່ເນາະ. ຄົບແລ້ວ. ເອີ ເບິດແລ້ວເນາະ. ແມ່ນ ຄືຊິບໍ່ມີແລ້ວ. ຍັງຂາດແຕ່ແລະກອນນັ້ນແຫຼະ ຄືວ່າແຫຼະພີ່ນ້ອງ. ຍັງຂາດແຕ່ແລະກອນ ຕອນນີ້ໃບປະຕູມາແລ້ວເນາະ. ຢູ່ໃນຢູ່ເນາະ ມື້ເຊົ້າເນາະ. ແລະກອນນີ້ໃຫ້ທາງພໍ່ເພິ່ນໄລ່ພີ່ນ້ອງ ຊວນທາງພໍ່ເພິ່ນໄປຊື້ເອງເລີຍນະເນາະ. ເຈົ້າກໍກິນນີ້ ເຈົ້າ ກໍໄປຫຍິບເອົາຢູ່ຮ້ານພຸ້ນແຫຼະ. ພໍບໍ່ພໍເທົ່າໃດກໍໄດ້ ດຽວໄປເບິ່ງນຳກັນພີ່ນ້ອງເອີຍ ວ່າຊິເບິດເທົ່າໃດ. ເຕັມທີ່ ເອົາ ພໍແລ້ວໄປ ເຈົ້າຢ່າປະສົມຈາງຫຼາຍ ເອົາໜຽວໆໂລດ. ໜຽວໆ ມັນຈັ່ງຕິດຄັກ. ນີ້ແຫຼະ ນີ້ເບິດຜູ້ນີ້ກັບເຂົ້າແລ້ວ. ໂຕນີ້ນີ້ຊະ ເພິ່ນໄດ້ຕັດບໍ່? ເອົາມາເລື່ອຍໃຫ້ຕາດອງ. ບໍ່ໄດ້ມາ ມັນຈະລືມ. ໄດ້ຕັດແລ້ວເນາະ. ແມ່ນ ໄປລົງຕະກຽງກັນ. ນີ້ພີ່ນ້ອງ ໄປເອົາມາກໍໄດ້ ນີ້ ເອົາຕັບໄກ່ລົງໃຫ້ຄັນວ່າ ຄຸງນີ້ ກ້ອນນີ້ ຕຳນີ້ ຕຳນີ້ ຂຶ້ນໄປເລື້ອຍໆນີ້ ໄດ້ຕັດຈົນສຸດພຸ້ນບໍ່ຈັກ ຮອດພຸ້ນບໍ່ຈັກ. ຕັດພໍດີ ຈຳລູກຕິ່ງພໍດີໄດ້ເລີຍນະ. ເອີ ຈຳນີ້ໄດ້ບໍ່? ເພິ່ນເອົາສົ້ນຄັນໄດພົ່ນອອກມາເດ້. ເອີ ສົ້ນນີ້ພົ່ນອອກມາພຸ້ນເນາະ. ແມ່ນນະນີ້ ນີ້ ເຫັນບໍ່? ນີ້ພີ່ນ້ອງ ນີ້ແຕ່ລະຂັ້ນເນາະ. ມີແຕ່ບັດຖ້າເຮົາໂບກນີ້ຊິໂບກບໍ່ໄດ້. ເຂົາວ່າຢູ່ເດີເນາະ. ເອົາໄປສ່ຳໃດສ່ຳໜຶ່ງແລ້ວໂບກກໍໄດ້ ໂບກບໍ່ໄດ້ເລີຍ ລິງໆລາຍໆໄປຫັ້ນແຫຼະ ແລ້ວມັນບໍ່ໄດ້ເນາະ. ແມ່ນແລ້ວ. ຂອງຕະກີ້ວ່າ ເຂົາວ່າໃສ່ກາງເຮືອນນີ້ຊິໂອເຄ ເພິ່ນໃສ່ຂ້າງນອກເດ້ພີ່ນ້ອງ ໃສ່ຂ້າງນອກແລ້ວມັນບໍ່ດີແລ້ວເນາະ. ຢ່າມັນດອກ ແຕ່ມັນກໍມັກໃຜມັກມັນ ຄືເພິ່ນວ່າແຫຼະພີ່ນ້ອງ. ຄັນຊິແກ້ກໍແກ້ບໍ່ໄດ້ແລ້ວ ບັດນີ້ແລ້ວແລ້ວເນາະ. ຢ່າມັນ ຢ່າມັນເນາະ. ແກ້ກໍຄືບໍ່ໂບກ ບໍ່ໂບກໄດ້. ເອີ. ນ້ອງແມັກເພິ່ນໄປພຸ້ນແລ້ວພີ່ນ້ອງເນາະ ຕອນເຊົ້ານີ້ໄປແລ້ວ ໄປເຮືອນ ຫ້ອງນ້ຳອ້າຍຄຳຫຼາພຸ້ນແຫຼະ ກັບນ້ອງຕົວທອງເພິ່ນ. ຕາກໄມ້ເຮົາກ່ອນ ໄວ້ຈະແປງ. ແລ້ວ ແລ້ວແປະ. ເອົາກ່ອນ ເຊັດປູນນິດໜຶ່ງ. ເອີ ຕາກໄມ້ເຮົາກ່ອນ. ຈາງບໍ່? ເນາະ ເພິ່ນໃສ່ຜິດສູດເນາະ ໃສ່ນ້ຳຫຼາຍ. ປູນເຮົາ ປູນໜ້ອຍນະ. ເມົາແດດນານີ້ນະ. ປູນບໍ່ເຄິ່ງຊັ້ນ. ຢ້ານໃຈບໍ່ຢາກຢູ່ນີ້ແຫຼະບໍ່ຈັກເນາະ. ໃຈຢາກຮອດບ້ານແລ້ວບໍ່ຈັກຈັ່ງ ມັນຈະຄອຍແລ້ວນີ້. ນ້ອງສາວມຸມນີ້ກໍຈັກ. ໂອ້ຍ. ຜູ້ດາວ ຜູ້ດາວ ຢ່າໃຫ້ໄດ້. ໃສ່ຊ້ອນໜຶ່ງນີ້. ເພາະວ່າປູນໝົດຄຸນເລີຍ ບໍ່ຈັກ. ໂອ້ ວ້າວ ປູນໝົດຄຸນ ຕົວເອງໃສ່ຊາຍໜ້ອຍ. ລອງເບິ່ງກ່ອນ. ແລ້ວ ແລ້ວ ບໍ່ແມ່ນປູນນະ ແລ້ວ. ເອີ ແລ້ວ ແລ້ວບໍ່ແປະ ບໍ່ແມ່ນປູນບໍ່? ກໍວ່າບໍ່ຄັກ ບໍ່ຄັກ. ພໍດີກ້ອນ ເຕັມກ້ອນບໍ່ປະສົງ? ກ້ອນດຽວເລີຍບໍ່? ບໍ່ໄດ້ກ້ອນ ຈັບຕັດ ຕັດບໍ່? ນີ້. ເອີ ຄິດວ່າບໍ່ສຸດຊ່ຳເນາະ. ສຸດຊ່ຳ. ຄັນ ມັນ 80 ແລ້ວ. ວ່າຄັນໃສ່ອັນວົງກົບສາມໃບນີ້ ບໍ່ໄດ້ກໍ່ເລີຍ ບໍ່ໄດ້ກໍ່ເລີຍເນາະ. ພໍດີໄດ້ເລີຍບໍ່ຈັກນີ້. ກໍ່ບໍ່ໄດ້. ພໍດີເຕັມວົງເລີຍເນາະ. ແຫຼະ. ຕົວໃຫຍ່ນີ້ຈັກວ່າ ເຈົ້າວ່າຊິໄດ້ຢູ່. ໄດ້ກໍ່ໜ້ອຍໜຶ່ງ. ຮະ? ໄດ້ກໍ່ໜ້ອຍໜຶ່ງ ກໍ່ໜ້ອຍໜຶ່ງ. ປະມານ 10 ເຊັນບໍ່? ແມ່ນ. ວ່າເນາະ. ແຕ່ກໍ່ ຂ້າງລະ 20 ກໍຍັງດີນະ. ແມັດ 80. ແຕ່ກໍ່ໜ້ອຍໜຶ່ງ. ບໍ່ ແມັດ 40 ແຕ່ກໍ່ 20 ເຊັນ. ເອີ ຂ້າງລະ 20 ເຊັນ. ຂ້າງລະ 20 ເຊັນ. ເອີ ຂ້າງລະ 20 ເຊັນ ໄຄດອກ ໄດ້ຢູ່ດອກ. ເຮືອນກໍວ່າເຄີຍກໍ່ມາຢູ່ ມັນຢູ່ຢູ່ດອກ ເຮົາເຄີຍກໍ່ມາຢູ່ດອກ. ເຮືອນ ເຄີຍເຮັດຢູ່ເຮືອນພໍ່ສ່ຽວຊິວເດ້ຕະກີ້ ແບບນີ້ແຫຼະ ປະຕູໃຫຍ່ ຫ້ອງນ້ອຍໆ ແບບນີ້ແຫຼະ. ຫອມແຮງ. ບໍ່ໄດ້ກໍ່ຂ້າງ 20 ເຊັນນະ. ເອີ ແບບນີ້ໄດ້ແລ້ວ. ບອກຕົວເອງອີກ ເພິ່ນໄດ້ແລ້ວລາວວ່າ. ໂອ້ ຄັກແບບນີ້ຮະ. ຮະ? ຄັກແລ້ວແບບນີ້. ບອກຕົວເອງກໍເປັນນະແປະພີ່ນ້ອງ. ຄັກເລີຍ. ເອີ ຄັກແລ້ວ ຄັກແລ້ວ. ບໍ່ລົງ. ທຸບ ນີ້ປາດເຂົ້າໄປເລີຍ. ຄັນທຸບມັນບໍ່ຢາກໄປເລີຍບ່ອນນະທຸບ. ມັນບໍ່ພຽງ. ໄປບ່ອນໃໝ່ເລີຍນະ. ບ່ອນເຮົາມັກບໍ່ໄປເດ້. ຄືແນວປາດ ປາດ ປາດ. ປາດພຽງຄັກ ຕາມຈຸດ. ໄປ ງາມເດີ. ເອົາອີກກ່ອນ. ໄປຊະພີ່ນ້ອງເນາະ. ໂອເຄ ໂອເຄ ສຳລັບຄລິບນີ້ດຽວຂໍຕົວໄປກ່ອນພີ່ນ້ອງ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າພີ່ນ້ອງເນາະ ລົດຊິເປັນໄຂ້ບໍ່ແປະ? ໂອ້ ຕາກແດດ. ລົດເຮົາກໍຊິເປັນໄຂ້ຄືກັນໄດ໋ ກໍເປັນແນວນີ້ເຊີພີ່ນ້ອງເອີຍເນາະ. ສະບາຍດີ ສະບາຍດີພີ່ນ້ອງເອີຍເນາະ. ເຈົ້າຢູ່ເຂົ້າ.